ຂ່າວດີ ຕອນນີ້ມີແມ່ຮັກເຈົ້າບຸນທຸ່ມ ພ້ອມທີ່ຈະທຸ່ມງົບປະມານຊື້ສ້ອຍທອງໃຫ້ກັບລູກສາວທິດາລາວໃສ່ອີກວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນອີກຄລິບໜຶ່ງທ່ານຜູ້ຊົມ, ເຊິ່ງເປັນເລື່ອງລາວຂ່າວສານກ່ຽວກັບບ້ານສີວິໄລ ກ່ຽວຂ້ອງກັບນ້ອງທິດາລາວ ລູກສາວຂອງພໍ່ໆແມ່ໆນັ້ນເອງທຸກຄົນ, ເຊິ່ງເປັນເລື່ອງລາວທີ່ດີ ເປັນຂໍ້ມູນຂ່າວສານທີ່ດີທີ່ສຸດ. ແມ່ຮັກຄົນນີ້ ຄັນຖ້າຫາກວ່າເອີ່ຍຊື່ ທຸກຄົນຄົງຈະຮູ້ຈັກດີ, ເປັນແມ່ຮັກເຈົ້າບຸນທຸ່ມ ເຄີຍຢູ່ຕ່າງແດນມາກ່ອນ, ປັດຈຸບັນນີ້ຍົກຍ້າຍຊ້າຍສວຍມາຢູ່ທີ່ປະເທດລາວ ແລະ ກໍເຄີຍໄປພົບໄປພໍ້ກັບລູກສາວທິດາລາວ, ເຄີຍໄປໃຫ້ການຊ່ວຍເຫຼືອ, ເຄີຍພາໄປຊື້ເຄື່ອງຂອງ, ເຄີຍພາໄປຊື້ຂອງຂວັນໃຫ້, ຊື້ສ້ອຍທອງໃຫ້ ທ່ານຜູ້ຊົມເນາະ. ແລ້ວບັດນີ້ ວັນທີ 30 ທີ່ຜ່ານມາ ນ້ອງທິດາລາວກໍໄດ້ໄປປິດລະດູການຂອງອະລັງການໂຊ, ໄດ້ໄປໃສ່ສິ້ນໃໝ່, ໄດ້ໄປໃສ່ຜ້າໃໝ່, ເກົ້າຜົມບ່ຽງແພ, ເໜັບດອກຈຳປາໃສ່ຫົວ ໄປສະແດງເນາະ. ກ່ອນຈະສະແດງກໍມີການຖ່າຍຮູບຖ່າຍຮອຍ, ໂດຍສະເພາະຄືຮູບນີ້ທ່ານຜູ້ຊົມ, ນີ້ ຮູບນີ້ ກໍຈະໄດ້ເຫັນແຕ່ນ້ອງໃສ່ເຄື່ອງປະດັບ ກໍຊິມີແຕ່ປະຫຼັກແຂນເນາະ ຫຼືວ່າສ້ອຍຂໍ້ມືພາສາໄທ, ພາສາລາວເຮົາເອີ້ນວ່າປະຫຼັກແຂນ. ກໍບໍ່ເຫັນສາຍສະພົງສາຍສະພາຍ, ຕຸ້ມຫອກຕຸ້ມຫູກໍບໍ່ເຫັນວ່າເປັນຕຸ້ມຫູທີ່ໂດດເດັ່ນ, ສ້ອຍຄໍກໍບໍ່ມີ ຫຼືວ່າສາຍຄໍກໍບໍ່ມີ. ຫຼັງຈາກແມ່ຮັກທ່ານນີ້ໄດ້ເຫັນຮູບນີ້ແລ້ວ ມັນກໍເລີຍວ່າບໍ່ຄົບເຄື່ອງວ່າຊັ້ນເດ, ບໍ່ຄົບເຄື່ອງ. ເພິ່ນກໍເລີຍອອກມາໂພສເຄື່ອນໄຫວວ່າ ເໝືອນມັນຍັງໂລ່ງໆ ວ່າຊັ້ນເດ, ແມ່ຈະສົ່ງເຄື່ອງປະດັບໃຫ້ເຂົ້າກັບຊຸດລາວໄປໃຫ້ເດີລູກ. ອັນນີ້ຂ້ອຍບໍ່ແນ່ໃຈວ່າເປັນທອງຄຳແທ້ບໍ່ ຫຼືວ່າເປັນທອງຄຳເຄ ຫຼືວ່າຈັ່ງໃດ, ອັນນີ້ຂ້ອຍບໍ່ແນ່ໃຈ, ຂ້ອຍບໍ່ຮູ້ກ່ຽວກັບເລື່ອງນີ້, ແຕ່ວ່າຂ້ອຍເບິ່ງສີແລ້ວຄືຈະເປັນທອງຄຳແທ້ແຫຼະ. FC ແຟນຄລັບ ພາກັນເບິ່ງເບິ່ງດູວ່າເປັນຈັ່ງໃດ. ຄັນຖ້າເປັນທອງຄຳແທ້ນີ້ ໂອ້ໂຫຍ ແມ່ຮັກທ່ານນີ້. ແຕ່ວ່າຂ້ອຍເບິ່ງແລ້ວໂອກາດທີ່ຈະເປັນທອງຄຳແທ້ກໍຄື 99% ນະ, ເບິ່ງສີສັນນີ້ນະທຸກຄົນເອີຍ. ພວກເຈົ້າ ຄັນວ່າເປັນທອງຄຳແທ້ນີ້ມັນມະຫາສານເດ້, ພວກເຈົ້າຄິດວ່າມູນລະຄ່າມັນທໍ່ໃດ? ໂອ້ຍ ແມ່ຮັກທ່ານນີ້ຄືວ່າເປັນແມ່ຮັກເຈົ້າບຸນທຸ່ມ. ຄັນຖ້າຫາກວ່າເອົາຊຸດນີ້ມາແຕ່ງອົງຊົງເຄື່ອງໃສ່ກັບຊຸດນີ້ ມັນກະເຕັມຄໍເຕັມແຂນເຫຼືອງອາລ່າມຊັ້ນແຫຼະ ທ່ານຜູ້ຊົມ FC ແຟນຄລັບ. ບໍ່ຄິດບໍ່ຝັນວ່າລູກສາວທິດາລາວຂອງພໍ່ໆແມ່ໆ ຈະເປັນຄົນໂຊກດີ ຈະມີບຸນວາດສະໜາແບບນີ້. ຊາດປາງກ່ອນລາວຄົງຈະທຳບຸນຮ່ວມກັນກັບກຸ່ມຄົນເຫຼົ່ານີ້, ລາວຄົງຈະເປັນຜູ້ຫຼັກສັກໃຫຍ່ ມີຄວາມເມດຕາກະລຸນາຊ່ວຍເຫຼືອກຸ່ມຄົນເຫຼົ່ານີ້. ເກີດມາຊາດນີ້ ກຸ່ມຄົນເຫຼົ່ານີ້ຈຶ່ງພາກັນຕຸ້ມລຸ້ມຕຸ້ມອ້ອມຊ່ວຍເຫຼືອ ເພື່ອເປັນການຕອບແທນໂດຍທີ່ບໍ່ມີຜູ້ໃດຮູ້ໂຕ. ທ່ານຜູ້ຊົມ FC ແຟນຄລັບ ເຫັນແບບນີ້ແລ້ວຂ້ອຍຮູ້ສຶກດີອົກດີໃຈແທນນ້ອງທິດາລາວ ແລະ ຂ້ອຍກໍຮູ້ສຶກປາບປື້ມໃຈ ຢາກຂອບອົກຂອບໃຈ ແມ່ຈອຍ ແມ່ຈອຍ USA ແຕ່ວ່າດຽວນີ້ຍ້າຍມາຢູ່ແຖວໆທ່າເດື່ອນີ້ແຫຼະທ່ານຜູ້ຊົມ, ແຖວໆໃກ້ໆກັບຂົວມິດຕະພາບນະຄອນຫຼວງວຽງຈັນ ກົງກັນຂ້າມກັບໜອງຄາຍ. ເຮີ້ຍ ແມ່ຄົນນີ້ທຸ່ມເທໃຫ້ທິດາລາວໃນເດືອນທີ່ແລ້ວນີ້ ບໍ່ຈັກກໍ 10 ລ້ານ ພວກເຈົ້າເອີຍ, ບໍ່ຈັກກໍເທົ່າໃດ ພວກເຈົ້າວ່າຫຼັກ 10 ລ້ານຂຶ້ນເມືອໜ້າ. ສະເພາະກະເປົາກໍປະມານ 4-5 ລ້ານ, ສະເພາະສ້ອຍທອງ ຫ້ວຍ ກໍຫຼາຍເຕີບ, ແລ້ວກໍສະເພາະເຄື່ອງນຸ່ງຫັ້ນນະ ຊຸດຜ້າໄໝລາວຫັ້ນຕື່ມ, ລວມໆກັນແລ້ວພວກເຈົ້າຮູ້ບໍ່ ຫຼາຍສິບລ້ານເດືອນແລ້ວນີ້. ບໍ່ວ່າເດືອນນີ້ຊິມາທຸ່ມເທໃຫ້ລູກສາວຂະໜາດນີ້ ຫຼືວ່າແມ່ຈອຍເພິ່ນບໍ່ມີລູກສາວເນາະ? ອັນນີ້ຂ້ອຍກໍບໍ່ແນ່ໃຈນະ, ເພິ່ນອາດຈະມີລູກສາວລູກຊາຍບໍ່ ຫຼືວ່າເພິ່ນບໍ່ມີ ອັນນີ້ຂ້ອຍບໍ່ແນ່ໃຈ. ແຕ່ວ່າເພິ່ນກໍແບ່ງອົກແບ່ງໃຈມາຮັກມາຫອມທິດາລາວປານນີ້ແລ້ວ ພວກເຈົ້າເອີຍ. ໃນຖານະທີ່ເຮົາກໍເປັນ FC ທິດາລາວ, ເຮົາກໍຈົ່ງພາກັນເຂົ້າໄປຄອມເມັນ ສະແດງຄວາມຄິດເຫັນ ຂອບບຸນຂອບຄຸນເນາະ, ຕາງໜ້າທິດາລາວ ພາກັນເຂົ້າໄປຄອມເມັນ ຂອບຄຸນ ຂອບຄຸນ ແລະ ພາກັນໄປກົດໄລ້ກົດແຊເພຈຂອງແມ່ຈ້ອຍໄດ້ ໃຫ້ເພຈຂອງແມ່ຈ້ອຍດັງລະເບີດໄປເລີຍ. ມັນມີໜ້ອຍນັກໜ້ອຍໜາໃດ໋ FC ແຟນຄລັບຂອງທິດາລາວນີ້ ມີເປັນແສນແລ້ວດຽວນີ້ ເຫັນບໍ່? ມີເປັນແສນ. ແຕ່ບຸກຄົນທີ່ຈະມາສະໜັບສະໜູນຊັບພອດ ຄວັກກະເປົາ ແລະ ຈ່າຍຊ່ວຍທິດາລາວໜັກໆແບບນີ້ ມີບໍ່ກີ່ເທົ່າໃດຄົນເນາະ. ຄົນທີໜຶ່ງກໍຍົກໃຫ້ເລີຍ ຄຸນລຸງສະໝຸດປາການ, ຄົນທີສອງກໍໜ້າຈະເປັນແມ່ຈ້ອຍ, ຄົນທີສາມກໍອີກສອງສາມຄົນຢູ່ທາງ USA ແລ້ວກະວັນທີ 30 ທີ່ຜ່ານມານີ້ເນາະ ທີ່ວ່າອອກມາໄລຜູ້ລະເທົ່າໃດເກາະ ສາມຄົນໄດ້ 300,000 ອັນມາໄລ 300,000 ຄະແນນຫັ້ນນະ ກໍມີແຕ່ປະມານ ໂອ້ ຕາມທີ່ຂ້ອຍນັບເບິ່ງກໍຊິປະມານ 10 ກວ່າຄົນນີ້ແຫຼະ ຜູ້ທີ່ກະເປົາໜັກໆ ທີ່ຊ່ວຍເຫຼືອທີ່ແລ້ວ. ສ່ວນພວກເຮົານີ້ກະເປົາບໍ່ໜັກແດ່ ເຮົາກໍມີສິ່ງທີ່ເຮົາຊ່ວຍເຫຼືອຢູ່ ໂດຍການກົດໄລ້ ກົດແຊ ການເຂົ້າໄປຄອມເມັນ ການເຮັດຄລິບເຮັດຂ່າວ ທຸກຄົນກໍມີສ່ວນຮ່ວມນະ. ແຕ່ວ່າມີປະມານສີ່ຫ້າຄົນນີ້ແຫຼະ ກະເປົາໜັກ ເພາະເພິ່ນເປັນຄົນມີເດ້ ຕ່າງຝ່າຍຕ່າງຊ່ວຍກັນ ສ່ຳທີ່ເຮົາຊ່ວຍໄດ້. ເຊິ່ງແມ່ຈ້ອຍນີ້ຂ້ອຍຍົກໃຫ້ເລີຍ FC ແຟນຄລັບຄົນລາວນີ້ ຂ້ອຍຍົກໃຫ້ແມ່ຈ້ອຍເປັນທີໜຶ່ງເລີຍ ທີ່ຊ່ວຍເຫຼືອທິດາລາວເນາະ ທີ່ເປັນຄົນລາວທີ່ຢູ່ເມືອງລາວນະ. ແຕ່ກໍຍັງມີເມືອງລາວ ມີຄົນເມກາ ອັນເຊື້ອສາຍລາວມີຢູ່ ຢູ່ທາງເມກາ ການາດາກໍມີຫຼາຍຢູ່ ທີ່ເຂົາເຈົ້າ ແຕ່ວ່າເຂົາເຈົ້າກໍຖືສັນຊາດຕ່າງປະເທດໄປແລ້ວ. ແຕ່ເຮົາກໍເອີ້ນວ່າ ຄັນຜູ້ໃດຢູ່ການາດາ ເຮົາກໍເອີ້ນວ່າຄົນການາດາເຊື້ອສາຍລາວ. ຢູ່ເມກາເຮົາກໍເອີ້ນຄົນເມກາເຊື້ອສາຍລາວ. ຊິມາເອີ້ນຄົນລາວກໍບໍ່ໄດ້ ເພາະວ່າເຂົາເຈົ້າຖືສັນຊາດເປັນຕ່າງປະເທດໄປແລ້ວເດ້ທ່ານຜູ້ຊົມເນາະ. ແຕ່ວ່າກຸ່ມຄົນເຫຼົ່ານັ້ນເຂົາກໍຍັງຮັກຫອມເຊື້ອເຜົ່າພົງພັນ ຮັກທິດາລາວ. ໃນເມື່ອເຫັນຄົນລາວມາຢືນຢູ່ຈຸດນີ້ໄດ້ແລ້ວ, ຄົນໄທສາມາດຊ່ວຍໃຫ້ຄົນລາວມາຢືນຢູ່ຈຸດນີ້ໄດ້ແລ້ວ, ຄົນລາວຜູ້ທີ່ມີອັນຈະກິນ ໂອ້ຍ ເຂົາກໍປະຕິເສດບໍ່ໄດ້, ເຂົາກໍອົດຊ່ວຍເຫຼືອບໍ່ໄດ້, ມີເທົ່າໃດຊ່ວຍເຫຼືອເທົ່ານັ້ນ. ດັ່ງແມ່ຈ້ອຍນີ້ແຫຼະທ່ານຜູ້ຊົມ ເປັນແບບຢ່າງທີ່ດີ. ຄັນ FC ແຟນຄລັບທາງຝັ່ງລາວ ຜູ້ໃດພໍມີເງິນມີຄຳເປັນຕາສະໜັບສະໜູນ ກໍສະໜັບສະໜູນແດ່. ເດັກນ້ອຍລາວເຮົາໄປຢູ່ພຸ້ນນະທ່ານຜູ້ຊົມເນາະ. ອັນນີ້ກໍຄືຄລິບເລື່ອງລາວຄ່າວໆ ເປັນເລື່ອງລາວດີໆ ເປັນເລື່ອງລາວອຶ້ງກັນເນາະ. ຢູ່ໃນແວດວົງການໝໍລຳໄທນີ້ ກໍບໍ່ຄ່ອຍເຫັນທີ່ເຂົາເຈົ້າຈະມາຊື້ສ້ອຍທອງໃຫ້ສິນລະປິນທີ່ຕົນເອງມັກສະໜັບສະໜູນຂະໜາດນີ້ ບໍ່ເຫັນນະ. ຢ່າງຫຼາຍກໍຊິມີເພັດ ເພັດທີ່ເຂົາເຈົ້າໃສ່ປະດັບປະດາ ອັນນ່າ ຕາມຊຸດຂອງໝໍລຳ, ແຕ່ວ່າມັນບໍ່ໄດ້ແມ່ນເພັດແທ້ໆໃດ໋, ມັນເພັດທີ່ມັນເປັນເພັດລັກສະນະຄືເພັດເກດ, ມັນເປັນເພັດທີ່ເຂົາເຈົ້າເຮັດເອົາມາຕື່ມສະເພາະໝໍລຳ, ມັນບໍ່ໄດ້ເປັນເພັດທີ່ເຂົາຊື້ເຂົາຂາຍກັນຢູ່ໃນໂລກຫຼາຍລ້ານຫຼາຍແສນ, ມັນບໍ່ແມ່ນແນວນັ້ນໃດ໋. ແຕ່ອັນນີ້ເປັນທອງ, ໜ້າຈະເປັນທອງແທ້ໆ ຕາມທີ່ຂ້ອຍເບິ່ງນະ, ຄືບໍ່ແມ່ນທອງເກ້ ຄືບໍ່ແມ່ນທອງອັນຝຣັ່ງ, ບໍ່ແມ່ນຄຳຝຣັ່ງ. ລະດັບແມ່ຈ້ອຍນີ້ຂ້ອຍເຊື່ອວ່າແນວນັ້ນ. ໂອ້ ຍໍມືນົບແທນນ້ອງທິດາລາວເດີແມ່ຈ້ອຍ, ຂໍໃຫ້ເຈົ້າສຸຂະພາບຮ່າງກາຍແຂງແຮງເດີແມ່ຈ້ອຍເດີ. ເອົ້າ ຄັນວ່າຂໍ້ມູນຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີ. ອາດຈະຈິງຫຼືບໍ່ຈິງ, ແຕ່ວ່າລະດັບແມ່ຈ້ອຍຈິງແນ່ນອນ, ຈຶ່ງອອກມາໂພສແບບນີ້ທ່ານຜູ້ຊົມ. ກໍຂໍໃຫ້ນ້ອງທິດາລາວຢ່າລືມບຸນລືມຄຸນ, ຮັກແມ່ຈ້ອຍສ່ຳແມ່ຄົນໜຶ່ງກໍແລ້ວກັນເດີ. ຝາກທຸກຄົນກົດໄລກົດແຊໄປຫຼາຍໆ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.